ນາງສັງຂານນະຄອນຫຼວງວຽງຈັນ ປະຈຳປີ ພ.ສ. 2557 ຄ.ສ. 2014 ຈະແມ່ນໃຜ? ຂໍເຊີນທ່ານໄປພົບກັບໝາຍເລກ M1 ເຖິງ M5 ແລະ ໝາຍເລກ M1 ນາງ ມຸກດາວັນ ໄພມະນີວົງ ອາຍຸ 19 ປີ, ປັດຈຸບັນສຶກສາຢູ່ທີ່ລັດຕະນະບໍລິຫານທຸລະກິດ. ໝາຍເລກ M2 ນາງ ສຸກສາຄອນ ປັນຍາບັນດິດ ອາຍຸ 18 ປີ, ປັດຈຸບັນສຶກສາຢູ່ທີ່ໂຮງຮຽນສິລະປະແຫ່ງຊາດ. ໝາຍເລກ M3 ນາງ ມະນີລາ ຫຼວງບັນດິດ ອາຍຸ 20 ປີ, ປັດຈຸບັນສຶກສາຢູ່ທີ່ມະຫາວິທະຍາໄລແຫ່ງຊາດ. ໝາຍເລກ M4 ນາງ ພັດສອນ ສີຫາພົນ ອາຍຸ 18 ປີ, ປັດຈຸບັນສຶກສາຢູ່ທີ່ເສດຖະກິດການເງິນດົງຄຳຊ້າງ. ໝາຍເລກ M5 ນາງ ພອນທິບ ບົວລະວົງ ອາຍຸ 19 ປີ, ປັດຈຸບັນສຶກສາຢູ່ທີ່ມະຫາວິທະຍາໄລແຫ່ງຊາດ. M6 ເຖິງ M10. ໝາຍເລກ M6 ນາງ ພອນນະລັກ ແສງສຸລິວົງ ອາຍຸ 19 ປີ, ປັດຈຸບັນຮຽນຢູ່ທີ່ ມສ ເພຍວັດ. ໝາຍເລກ M7 ນາງ ມະນີວົງ ຊົງວິໄລ ອາຍຸ 20 ປີ, ປັດຈຸບັນສຶກສາຢູ່ທີ່ວິທະຍາໄລຄອມເຊັນເຕີ. ໝາຍເລກ M8 ນາງ ທິບພະວັນ ວິໄຊສຸກ ອາຍຸ 18 ປີ, ປັດຈຸບັນສຶກສາຢູ່ທີ່ເສດຖະກິດການເງິນດົງຄຳຊ້າງ. ໝາຍເລກ M9 ນາງ ມຸກດາວັນ ເພຍລາດ ອາຍຸ 19 ປີ, ປັດຈຸບັນສຶກສາຢູ່ທີ່ສະຖາບັນການທະນາຄານ. ໝາຍເລກ M10 ນາງ ໄກ່ນ້ອຍ ບົວບານ ອາຍຸ 21 ປີ, ປັດຈຸບັນສຶກສາຢູ່ທີ່ວິຊາຊີບວຽງຈັນຮາໂນ້ຍ. M11 ເຖິງ M14. ໝາຍເລກ M11 ນາງ ມຸກດາວອນ ທຳມະວົງ ອາຍຸ 20 ປີ, ປັດຈຸບັນສຶກສາຢູ່ທີ່ໂຮງຮຽນສິລະປະແຫ່ງຊາດ. ໝາຍເລກ M12 ນາງ ມິມີ ອອນລືໄຊ ອາຍຸ 18 ປີ, ປັດຈຸບັນສຶກສາຢູ່ທີ່ໂຮງຮຽນສິລະປະແຫ່ງຊາດ. ໝາຍເລກ M13 ນາງ ພອນທິບ ແກ້ວສີຈັນ ອາຍຸ 18 ປີ, ປັດຈຸບັນສຶກສາຢູ່ທີ່ສະຖາບັນການທະນາຄານ. ໝາຍເລກ M14 ນາງ ເພັດມະນີ ລິດສະຫວ່າງ ອາຍຸ 24 ປີ, ປັດຈຸບັນສຶກສາຢູ່ທີ່ວິທະຍາໄລຄອມເຊັນເຕີ. M15 ເຖິງ M18. ໝາຍເລກ M15 ນາງ ເຈນຈິລາ ກັນລະຍາ ອາຍຸ 20 ປີ, ປັດຈຸບັນສຶກສາຢູ່ທີ່ສະຖາບັນການທະນາຄານ. ໝາຍເລກ M16 ນາງ ລີນາ ວັນນະສານ ອາຍຸ 19 ປີ, ປັດຈຸບັນສຶກສາຢູ່ທີ່ສະຖາບັນການທະນາຄານ. ໝາຍເລກ M17 ນາງ ຈັນໄຊ ພັນນະວົງ ອາຍຸ 19 ປີ, ປັດຈຸບັນສຶກສາຢູ່ທີ່ວິທະຍາໄລຄອມເຊັນເຕີ. ໝາຍເລກ M18 ນາງ ປາດຖະໜາ ສຸກກະສັນ ອາຍຸ 18 ປີ, ປັດຈຸບັນສຶກສາຢູ່ທີ່ວິທະຍາໄລກົດໝາຍ. M19 ເຖິງ M22. ໝາຍເລກ M19 ນາງ ຈັນສຸດາ ພາວິສອນ ອາຍຸ 18 ປີ, ປັດຈຸບັນສຶກສາຢູ່ທີ່ມະຫາວິທະຍາໄລແຫ່ງຊາດ. ໝາຍເລກ M20 ນາງ ວັນວະລີ ວິໄລສານ ອາຍຸ 18 ປີ, ປັດຈຸບັນສຶກສາຢູ່ທີ່ເສດຖະກິດການເງິນດົງຄຳຊ້າງ. ໝາຍເລກ M21 ນາງ ພຸດວິໄລ ນັນທະວົງ ອາຍຸ 17 ປີ, ປັດຈຸບັນສຶກສາຢູ່ທີ່ ມ.ປາຍ ບ.ໂອ. ໝາຍເລກ M22 ນາງ ວັນດາໄລ ທູນສະຫວັດ ອາຍຸ 20 ປີ, ປັດຈຸບັນສຶກສາຢູ່ທີ່ວິທະຍາໄລລັດຕະນະ. ສອບຖາມລາຍລະອຽດໄດ້ທີ່ຄະນະກຳມະການການປະກວດ ໂທ 020-5561-6060 ແລະ 020-2223-3019, ແຟັກ 85621-254-234 ຫຼື ຕິດຕາມທີ່ເຟສບຸກນາງສັງຂານນະຄອນຫຼວງວຽງຈັນ. ຜູ້ອຸປະຖຳຫຼັກ ໂຮງແຮມພັດຕາຄານດາວຄຳ, ຮ້ານຄຳພູວົງ, ເບຍລາວ, ລາວສະຕາ. ຜູ້ອຸປະຖຳໂດຍ ຮ່ວມອຸປະຖຳໂດຍ. ຕິດຕາມຊົມການຖ່າຍທອດສົດວັນທີ 16 ມີນາ 2014 ເລີ່ມແຕ່ເວລາ 17 ໂມງ ທີ່ຊ່ອງລາວສະຕາ ທີ່ເດີ່ນສະໜາມຫຼວງ ພະທາດຫຼວງວຽງຈັນ.